ຈຸທີມງານກິນຢາເດ້ ເມັດແຕະໜຶ່ງຈຶ່ງຮອດວຽງ ມັນທາງໂຄດ ສອງແຕະຫວາ. ເຈົ້າກໍກິນສອງ ເຈົ້ານີ້ກໍກິນສອງນະ. ຫຼັງຈາກເຕີມນ້ຳມັນນະ ເພິ່ນກໍມີແຮງເລີຍບາດນີ້. ສະເຕັກງົວສອງຈານ. ຕອນນີ້ກຳລັງອອກຈາກຊຽງຂວາງ ເວລາ 12 ໂມງຈັບ ຄິດວ່າຮອດວຽງກໍຊິປະມານ 5-6 ໂມງແລງ. ຊຽງຂວາງຄ່ອນຂ້າງທີ່ວ່າເປັນທົ່ງພຽງກວ້າງ. ແບບເຟີກໍເມົາລົດ ແຕ່ວ່າກາຍໜີໄປວຽງທາງຊື່ກັນໄວ້ເນາະ. ກັນດີກວ່າແກ່ ກິນສີ່ເມັດໜຶ່ງແມ່ສຸມີ ໄດ້ປົງໝໍຜູ້ບອກໂດນ. ລົດອັນນີ້ໄປວຽງໂດຍ ອັນນີ້ ໄອ້ທາງໜ້າເຮົານີ້ ແມ່ນ. ເອົາ ອີ່ຫຼຽວໄປກຳແພງນະຄອນ ໄປປະຕູແມ່ ລ້ຽງແບ້ ລ້ຽງຄວາຍເນາະ. ບໍ່ເຫັນສັກໂຕ ເຫັນອູ. ນີ້ເຫັນໜ້າວ່າຟັງ ວ່າມີແຕ່ກີ້ຊື້ລົດຄັນໜຶ່ງເນາະ. ອັນນີ້ເປັນຄັນທີສອງ. ເອີ ຊື້ລົດມືສອງ ເຈີຍັງຢູ່ວຽງ. ເອີ ໄວ້ຂີ່ໄປ ໜີໄປນັ້ນ ໄປສຶກສາເລື່ອງການຕັ້ງບໍລິສັດ ຕັ້ງຢູ່ບ່ອນເດີເນາະ. ເອີ ຕ້ອງມີລົດສ່ວນຕົວຈຶ່ງໄປສະດວກ. ຊື້ລົດພຣາໂດປີ 95. ພຣາໂດຫວາ? ພຣາໂດ 95. ເອີ ຂີ່ພຣາໂດ 95 ກໍຄັກຢູ່ຂະໜາດ ແຕ່ວ່າໄປທາງຮ້າຍຫຼາຍ ແຕ່ວ່າເຢີ ບໍ່ປອດໄພແລ້ວ ອີກທີໜຶ່ງກໍລອງຕາຍຫຼາຍ. ກິນແຕງ ຮະ? ເປັນທະເລ ກໍກຳລັງມາເບິ່ງອັນກາເຟຢູ່ຊຳເໜືອ. ອ່າຮະ ອອກວຽງຈັນ ແລ້ວມາຮອດຊຳເໜືອບາດດຽວກໍບໍ່ໄດ້ ມັນກໍທາງຮ້າຍເລີຍ ມັນກໍແລ່ນຊ້າ ກໍນອນຊຽງຂວາງ ມື້ຕໍ່ມາກໍອອກຊຽງຂວາງແຕ່ເຊົ້າ ໄປຊຳເໜືອ ກໍບໍ່ຮອດ ບໍ່ຮອດອັນນ້ຳເນີນ ຍັງ 20 ປາຍຫຼັກ ກໍທາງກົດມາທາງນີ້ເນາະ ເຂົາກໍຫິວເຂົາ ແລ້ວອັນຮູ້ເປັນເລີຍ ຕີນລົດມັນ ອັນໂຕອັນຂາ ຫຼືແຂນທີ່ຍົກຕີນໜ້າ ຂາໃສ່ ສຸພາບ ມັນລົງ ມັນຫັກເລີຍ ເຮັດໃຫ້ຕີນລົດມັນຕົກອອກ ລົດມັນຕົກຢູ່ທາງນີ້ ເຂົ້າຮ່ອງລະບາຍ ຕຳພູຢູ່ທາງນີ້. ຄັນວ່າເຮົາກຳລັງລ້ຽວມາທາງເບື້ອງຂວາ ອັນນີ້ລົດຕົກ ກະຫົວ ຕາຍ ຕົກຕະຝັ່ງເລີຍ ຕາຍດ່ວນ. ບໍ່ມີໃຜຮູ້ວ່າ ເອີ ສະຕີຟກັບແຮນນາລູກຊາຍໄປກະໄດ້ແລ້ວ ບໍ່ເຫັນກີ່ເດືອນກີ່ອາທິດ ບໍ່ຮູ້ເຂົາໄປກະໄດ້ແລ້ວ. ມັນເປັນເຫວບໍ່ນັ້ນເນາະ? ຮະ? ເປັນອັນຫ້ວຍເລິກບໍ່? ໂອ້ ທາງດີບ່ອນນັ້ນກໍບໍ່ຮູ້ເປັນເລີຍ ມັນຫັກເອງ ແລ້ວກໍຕົກຢູ່ອັນຮ່ອງລະບາຍ. ເຫັນຊິເຮັດແນວໃດບາດນີ້ ມັນຢູ່ຊົນນະບົດ ບໍ່ມີກະລາລົດ ບໍ່ມີແນວແປງ ຖືວ່າອັນຕະລາຍ. ແຕ່ວ່າມີຄົນໃຈດີຜູ້ໜຶ່ງກຳລັງຂັບລົດຈັກມາ ແລ້ວເຂົາໃຫ້ອ້າຍຂຶ້ນນຳ ກໍລົງນຳເນີນ ກໍມີກະລາລົດ ເອີ ຊ່າງແປງລົດຂຶ້ນມາເບິ່ງ ເຂົາກໍເຫັນກໍມັນມີແຕ່ນັອດອັນນີ້ຫັກ ເອົາລົງໄປຈອດ ເອົາລົງໄປຈອດເລີຍ ແລ້ວກັບມາຍົກລົດຂຶ້ນ ປະກອບໃໝ່ລົດໄປ 3 ຊົ່ວໂມງ ໄປໄດ້ ເກັ່ງ. ເດີ ເຮັດໜ້າຢູ່ທ່າ ຢູ່ລົດທ່າ ຢູ່ລົດທ່າ. ຕົວນັ້ນມີໄປນັ້ນເດ້ ເຄເດັນເດ້ ເຄເດັນກັບໄປນັ້ນກໍໂອ້ຍ 2-3 ປີ ບໍ່ຮູ້ຈັກເພິ່ນ ເຂົາກໍນັ່ງຢູ່ລົດ ບໍ່ກ້າອອກ ບໍ່ຮູ້ ຮູ້ພາສາລາວປານໃດເລີຍເນາະ. ຮູ້ໜ້ອຍ ແລ້ວເຂົາກໍຮູ້ຈັກຄົນຢູ່ແຂວງຫົວພັນ ຮູ້ມັນເຈີລີເຈີຮ້າຍ ອັນນີ້ນັ້ນ ຢ້ານຄົນຢາກລັກ ອັນນີ້ນັ້ນ ລອຍເຮັດແນວບໍ່ດີ. ລີ້ຢູ່ລົດ ບໍ່ມີຜູ້ຊາຍ ບໍ່ມີພໍ່ແກ່ຢູ່ນຳ ມີແຕ່ແມ່ແກ່ກັບລູກ ລັອກລົດຄົນ ຢ້ານ ປານນັ້ນລົດຕົກຮ່ອງເລີຍເນາະ. ແຕ່ວ່າມື້ນັ້ນກໍເກືອບຕາຍ ອັນນັ້ນອຸບັດຕິເຫດນັ້ນແລ້ວກໍຕັ້ງໃຈວ່າຊິຂາຍລົດນັ້ນ ກໍບໍ່ຢາກນຳໃຊ້ລົດນັ້ນແລ້ວ ບໍ່ຂາຍ. ແລ້ວມາຊື້ອັນນີ້ເລີຍອະ ກໍຍັງໃຊ້ໄດ້ປະມານປີໜຶ່ງຕື່ມ ກໍຂາຍ ຂາຍນັ້ນອອກ ຈຶ່ງຊື້ອັນນີ້. ເຈີມາທຳອິດກໍງາມຮອດເຮືອນຢູ່ ງາມຮອດແລ້ວເນາະ. ຮອດຈະນີ້ກໍຍັງ ມີຄົນມັກຖາມນ້ອງໃນ ນ້ອງຈັ່ງວ່າຢາກຖາມແບບວ່າ ເຂົາເລືອກໄປຢູ່ປ່າດົງໄດ້ ຈູລູກຄ້າຂາປະຈຳມັກວ່າ ເອົາລູກເອົາເມຍໄປຢູ່ກັບບ້ານນາລາປ່າດົງ ແຕ່ກີ້ບໍ່ມີໄຟຟ້າ ຈະໄປຢູ່ ບໍ່ມີ 2-3 ເດືອນທຳອິດ ຊື້ໄຟຟ້ານຳຍ້ອນ ເຂົາກໍມັກຖາມວ່າ ເອົາລູກເອົາເມຍໄປຢູ່ແຖວນັ້ນແມ່ນເຮົາບໍ່ໄດ້ ແຕ່ວ່າອ້າຍບຸນພອນວ່າ ເຂົາມັກ ອ້າຍບຸນພອນວ່າແນວນັ້ນເບິ່ງ ກໍມັກຢູ່ ກໍຢູ່ສະຫງົບ ມັກຢູ່ນຳ ທຳມະຊາດ ຢູ່ນຳທຳມະຊາດ ນຳປ່າສົນ. ເຈີອ້າຍຢູ່ອາເມລິກາກໍຢູ່ບ້ານນອກຄືດຽວ ຢູ່ເປັນບ້ານ ເປັນບ້ານນ້ອຍ ປະມານ 300-400 ຫຼັງຄາເຮືອນ ບໍ່ແມ່ນເມືອງໃຫຍ່. ຕອນທຳອິດກໍໝັ້ນໃຈເລີຍວ່າມາຢູ່ຊຳເໜືອ ແບບວ່າ ຕ້ອງມາ ຕອນມາສຳຫຼວດບໍລິສັດກາເຟ. ບໍ່ ຕອນທຳອິດກໍໄປຫຼາຍບ່ອນ ໄປສຳຫຼວດ ໄປມາຊຽງຂວາງນີ້ ຜົ້ງສາລີ ອຸດົມໄຊ ແລະ ຊຳເໜືອ ກໍປຽບທຽບແຕ່ລະບ່ອນວ່າຊຳເໜືອກໍເໝາະສົມ ແຕ່ວ່າຕິດຕາມມັນ ພະແນກກະສິກຳກໍ ແລ້ວກໍຟັງຂ່າວ ຄືວ່າກໍມີນະໂຍບາຍ ເຂົາເລີ່ມກຽມຢາກສົ່ງເສີມເລື່ອງການປູກກາເຟ ແລ້ວກໍຮູ້ວ່າຈະມີອະນາຄົດ. ແຂວງອື່ນກໍບໍ່ໄດ້ວ່າເລີກກ່ຽວກັບການສົ່ງເສີມກາເຟໃນອະນາຄົດ ຄືແຂວງຫົວພັນກໍມີຄວາມຄິດເຫັນກໍຢາກພັດທະນາເລື່ອງກາເຟແລ້ວ. ມີຄົນເຂົາຍັງບໍ່ ແຕ່ກີ້ 2 ປີກ່ອນ ປີນີ້ ມາຮອດປີນີ້ແລ້ວ ລູກຄ້າຢູ່ວຽງເລີ່ມຮູ້ ຢູ່ອັນທົ່ວປະເທດເລີ່ມຮູ້ຈັກອັນບໍລິສັດເຮົາ. ແຕ່ກີ້ເຂົາຖາມ ຮະ ຢູ່ຊຳເໜືອມີກາເຟເດ້ຫວາ? ຕອນນີ້ແມ່ນເຂົາເລີ່ມຮູ້ແລ້ວ ເລີ່ມຮູ້ຈັກບໍລິສັດຫຼາຍ ເພາະວ່າແຕ່ກີ້ຍິນແຕ່ວ່າກາເຟພາກໃຕ້ເນາະ ປາກຊ່ອງ ປາກຊ່ອງ ປາກຊ່ອງ. ກໍຢູ່ຊຳເໜືອກໍຍັງມີບາງຄົນກໍຮູ້ຄືດຽວ ແບບຢູ່ວົງການກາເຟຮູ້ວ່າຊັ້ນຊະ. ແບບປະຊາຊົນປູກຫຼາຍສຸດ ຄອບຄົວໜຶ່ງຕໍ່ເດືອນ ຊຳເໜືອນະ ປະມານ 5,000 5,000 ເບຍ ເບຍໜຶ່ງໄດ້ 2 ກິໂລບໍ່? ສະເລ່ຍປີປາຍ ປາຍ ໂລປາຍ ມາສະເລ່ຍເປັນເງິນ ບາງກໍກໍມີ 2 ໂລ ບາງກໍມີໂລໜຶ່ງ ມັນຂຶ້ນກັບ ແຕ່ລະປີມັນກໍຄືດຽວ ສະເລ່ຍໄດ້ກໍໂລສອງເນາະ ໄດ້ ຄັນສະເລ່ຍເປັນເງິນກໍຊິແມ່ນກໍໜຶ່ງ 6000 7000 ຕໍ່ກໍ 7000 ກີບ 7000 ເບຍເປັນ 35 ລ້ານ. ກໍໄດ້ຄິດວ່າຄັນວ່າປູກ 3000 ເບຍກໍ 5000 ເບຍກໍຊິໄດ້ເງິນຢູ່ປະມານ 30 ປາຍລ້ານຕໍ່ປີເນາະ. ແຕ່ລະປີໄດ້ເກັບໄດ້ໃດກາເຟ ມີແຕ່ຮັກສາມັນ. ຕອນທຳອິດຮຽນພາສາລາວຍາກ ໂອ້ໂຫ ຍາກເລີຍ ຍາກສົມຄວນ. ສຽງມັນ ອອກສຽງບໍ່ຖືກ ພວກເຂົາບໍ່ເຂົ້າໃຈເນາະ ມັນຍາກນຳຫັ້ນ. ຕອນນີ້ຢາກບອກເລີຍວ່າ ຄອບຄົວອ້າຍສະຕີຟກັບຄອບຄົວອ້າຍເທເລີ ພາສາລາວນີ້ ຄັນວ່າຂ້ອຍເປັນຄົນລາວ ຊິຍົກໃຫ້ 98 ເຕັມ 100 ເລີຍ. ຄັນວ່າໃຫ້ຄະແນນເຕັມ 100 ຂ້ອຍຈະ 98. ແຕ່ວ່າພາສາໄທແດງນີ້ ອ້າຍສະຕີຟຈະເປັນພາສາໄທແດງເລີຍ. ຈຸເດັກນ້ອຍແຮ່ງຄັກ ຈຸໄວ້ນັ້ນເຄເດັນ. ໄປຢູ່ນຳຄົນຊັບເຕີນັ້ນ ໂອ້ ປາກກັບເຂົາເລີຍ. ໄປຢູ່ທີ່ເດີກ່ອນເດີ ກໍເລີ່ມປັບສຳນຽງເປັນແບບນັ້ນເລີຍ. ແມ່ນ ຄືຕອນຢູ່ວຽງບໍ່ແມ່ນ ອອກສຳນຽງວຽງຈັນເລີຍ ວຽງຈັນສົດ. ແຕ່ວ່າຊຳເໜືອກໍບໍ່ໄດ້ປ່ຽນ ບໍ່ ທີ່ນີ້ກໍຊັບເຕີ ເພາະວ່າເວລາເຮົາເມືອວຽງຈັນ ດຽວນີ້ກໍບໍ່ຮູ້ປັບແລ້ວ ຍາກ. ແຕ່ກີ້ອາຢູ່ໄທ ໄດ້ພາສາໄທບໍ່? ໄດ້. ຂອບຄຸນຄັບ. ອ້າຍສະຕີຟເຄີຍຢູ່ໄທມາກ່ອນນີ້. ຈຸພໍ່ແມ່ກໍມາຢາມກິນເທື່ອຫຼາຍ ມາຢາມຊຳເໜືອ. ເທື່ອດຽວ ເທື່ອໜຶ່ງ ແລ້ວປີອ້າຍກໍມາເທື່ອໜຶ່ງ. ອ້າຍສະຕີຟວ່າຕອນທຳອິດມາສອນເທນນິດຢູ່ອັນ ເປັນຄູສອນເທນນິດຢູ່ອັນລາວເດ້. ຕອນຢູ່ອາເມລິການັ້ນກໍແມ່ນອາຊີບຫຼັກໆ ໂຄດສອນເທນນິດ. ອ້າຍສອນເປັນລະດັບທີມ ຢູ່ອາເມລິກາ ຫຼືວ່າຢູ່ລາວ? ອາເມລິກາ. ອາເມລິກາກໍສອນລະດັບ ບໍ່ແມ່ນລະດັບຊາດ ລະດັບເມືອງ. ເປັນຄູຝຶກເທນນິດເດ້ ເປັນຄູຝຶກ ເຂົາກໍຢາກຮຽນນຳ ເຂົາກໍຊອກຄົນເກັ່ງ ເຂົາກໍໄປຮຽນນຳ. ດຽວຢູ່ລາວທີມຊາດນະ ໄດ້ເຮັດວຽກນຳທີມຊາດລາວແດ່ ແລ້ວກໍເລັກນ້ອຍແດ່ ກໍລະບົບສ້າງອັນ ກຸ່ມຫວາ ກຸ່ມເປັນອັນອາຍຸເດັກນ້ອຍອາຍຸ 10 ປີລົງມາ ທີມຊາດຈະມີອະນາຄົດ. ແຕ່ກ່ອນກໍບໍ່ມີການຝຶກການສອນເດັກນ້ອຍ ແຕ່ 10 ປີ ຫຼື 15 ປີທີໜຶ່ງຈະມີຄົນເກັ່ງຄັກອອກມາ ແຕ່ວ່າບໍ່ມີແບບການຕັ້ງໃຈສ້າງອະນາຄົດໃຫ້ທີມຊາດລາວ ກໍໄດ້ເລີ່ມແຕ່ນ້ອຍ 6 ປີ 7 8 9 ປີ. ເຂົາເອົາແຕ່ອັນນັ້ນເນາະ ໄດ້ເລີ່ມຕອນເດັກນ້ອຍຍັງອາຍຸນ້ອຍ ຈະມີຄົນເກັ່ງຕະຫຼອດ. ແບບຕອນທຳອິດເລີຍ ອ້າຍຄິດວ່າບໍລິສັດຢູນີຄອຟຟີເປັນເປົ້າໝາຍບໍ່ ຕອນອອກບ້ານມາ? ກໍຕັ້ງໃຈ ຄືວ່າ ຕ້ອງມີທຸລະກິດເນາະ. ຢາກມາສຶກສາຄວາມເປັນໄປໄດ້. ກໍເລີຍມາເຮັດວຽກເປັນຄູຝຶກສອນທຳອິດກ່ອນ. ປີທຳອິດນັ້ນ ໂອ້ ໃຊ້ເວລາ ມີເວລາວ່າງໄປສຶກສາເລື່ອງຕັ້ງທຸລະກິດ. ກໍຕອນເຮັດວຽກຢູ່ໄທກໍມາທ່ຽວລາວ ກໍເຫັນມີໂອກາດລົງທຶນ. ກໍແລ້ວວຽກຢູ່ໄທກໍມາເຮັດວຽກຢູ່ວຽງຈັນ ແລ້ວເລີ່ມສຶກສາຄວາມເປັນໄປໄດ້ການລົງທຶນ. ມາເຫັນອ້າຍເທເລີຢູ່ອັນລູກບ້າງ ຫຼືວ່າຮູ້ຈັກກັນຢູ່ພຸ້ນເນາະ ເມກາ? ກໍ ກໍເຄີຍເຫັນຢູ່ເມກາ ແຕ່ບໍ່ຮູ້ຈັກກັນດີ. ແຕ່ວ່າໄດ້ຍິນວ່າເທເລີກໍຢູ່ໂຮງພະບານ ດຶງເທເລີມາລົງທຶນນຳ. ແບບແຕ່ກີ້ອ້າຍກໍມີປະສົບການກາເຟເລີຍ ຫຼືວ່າ ແລ້ວກຽມຊິຕັ້ງບໍລິສັດ ແລ້ວອ້າຍຈັ່ງໄປອັນ ຈຸອ້າຍຈະໄປຮຽນ breeder ຫຼືວ່ານັ້ນເລີຍ? ກໍເລີ່ມຕົກລົງ ແບບເລີ່ມຕັ້ງໃຈຢາກຕັ້ງບໍລິສັດ ຈຶ່ງເລີ່ມເອົາໃຈໃສ່ການຮຽນ. ແຕ່ກ່ອນກໍມັກກາເຟ ມັກການປູກນີ້ນັ້ນ ເຄີຍການກະເສດ ການນີ້ນັ້ນ ມັກແຕ່ນ້ອຍ. ປູກນີ້ປູກນັ້ນ ປູກຕົ້ນໄມ້ ປູກຜັກ ມັກຕະຫຼອດ. ແຕ່ວ່າການເຮັດບໍລິສັດກາເຟ ຮູ້ຕັ້ງລາຄາສິນຄ້າ ຕ້ອງໄດ້ ຕ້ອງເກັ່ງ. ຖ້າເປັນກາເຟກໍຕ້ອງໄດ້ຮຽນຊິມແນ່ນອນ. ປີກາຍເຮົາສົ່ງໄປແຖວເລີຍຫວາ? ຈີນ. ຈີນ ສິງກະໂປໜ້ອຍໜຶ່ງເນາະ. ສິງກະໂປ. ແລ້ວກາເຟປີນີ້ສົ່ງໄປເຂົ້າປະມູນໂຕນປາຍ. ຂ້ອຍກໍດີໃຈໄດ້ແບບ ແມ່ນ ຕັນໄຕຊັບເຕີ ເປັນເລື່ອງລາວທີ່ສາມາດຂຽນເປັນບົດເລື່ອງໄດ້ ແບບຄອບຄົວ ສອງຄອບຄົວມາຢູ່ຊຳເໜືອ ແລ້ວກໍມາສ້າງພື້ນຖານຢູ່ພີ້.